ສະບາຍດີພີ່ນ້ອງ ມາພົບກັບຊ່ອງສາວລາວໃນຕ່າງແດນຄືເກົ່າຄືເດີມ. ມື້ນີ້ໄດ້ຕຳທະເລເດືອດ ລົງທະເລແທ້ໆ. ມື້ນີ້ຕຳທະເລສາມສະຫາຍ ມີກຸ້ງ ປາໝຶກ ປູມ້າສົດ. ປາໝຶກນີ້ລວກແລ້ວ ປາໝຶກບໍ່ສົດເນາະ ສົດບໍ່ໄດ້ ເພາະວ່າມັນບໍ່ໄດ້ຈັບໂຕເປັນໆມາ ແມ່ນບໍ່? ມາມື້ນີ້ມີຜັກສະຫຼັດ ຜັກຫອມດ່ວນ ກັນກຳ ໝາກແຕງ ກະຫຼ່ຳປີ ຜັກຂາ ຜັກເໝັ້ນ ຈະມີສະຕໍ ມີຂອງພິເສດມື້ນີ້ ຂອງພິເສດຂອງແຊງຄືເຂົ້າໜຽວຮ້ອນໆເນາະ ຫາກະໜຶ້ງແລ້ວ ໄດ້ກິນເຂົ້າໜຽວແລ້ວ. ບັດນີ້ຂໍເອົາໄວ້ຢູ່ລຸ່ມເດີ ມັນຕົກອັນນັ້ນ ລອງຈ້ຳນ້ຳປາແດກ. ມາ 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 ບໍ່ເວົ້າຫຼາຍ ຍ່າຍຫ່າງ ມາກິນນຳກັນ ມາເດີ. ໃຜມັກຂອງທະເລ ທັງເຜັດທັງແຊບ. ຄັກສຸດໆເລີຍອະ ລອງເບິ່ງ ແຊບ. ແຊງຊິກິນເຂົ້າກ່ອນປະມານຈັກໜ່ອຍ ຢ້ານມັນຊິເຈັບກະເພາະ ບໍ່ໄດ້ກິນ. ຈຸ້ງ ແຊບເນາະ. ປາໝຶກ ແຊບ. ດຽວມື້ນີ້ກິນຂອງສົດຫຼາຍຢ່າງ ຂໍແບບ ຂໍນ້ຳເກັກຮວຍຈັກຈອກ. ອັນນີ້ເປັນນ້ຳແຈ່ເດີ. ໂອ້ຍ ຊື່ນໃຈ. ມາ ຕໍ່ທີ່ກຸ້ງ ຫົວກຸ້ງ. ຫອມກັນກັນ. ອັນນີ້ໝາກສະຕໍ. ປາໝຶກ ໃສ່ມື. ແຊບ. ປູມ້າ. ເນື້ອປູ ແຊບ ຫວານ. ມັກກິນ. ອັນນີ້ປາໝຶກແປດຂາ ປາເຈົ້າຫວີ ພາສາຈີນເອີ້ນປາເຈົ້າຫວີ. ໂອ້ຍ ແຊບ. ແຊບຫຼາຍພີ່ນ້ອງ. ງາມ ງາມແຮງ. ອັນນີ້ມັນແຂ້ວມັນ ພີ່ນ້ອງ ຈ້ຳເປະໆ. ເກືອບລ່ອງຄໍໄປເລີຍ. ສະໝັກເອົາ. ມັນເຂົ້າໄປຫຼອດລົມ. ຂໍໂທດຂໍອະໄພຫຼາຍໆ. ມາ ໝຶກແປດຂາຍົວໆຈ້າ. ເຫຍ ອໍ ເຫຍບໍ່ພີ່ນ້ອງ? ເຫຍແລ້ວບໍ່? ຍັງແມ່ນບໍ່? ນ້ຳມັນໄຫຼມາທາງນີ້ໝົດອະ. ໂອ້ຍ ມາ ຕໍ່ກັນທີ່ອີຈຸ້ງຈ້າ. ກະຫຼ່ຳປີ ແຊບແຮງພີ່ນ້ອງ. ເອົາມາໃກ້ໆ ມັນຊິໄດ້ອັດຖະລົດອັດຖະຊາດ. ອັນນີ້ແຕງກວາໄທ ອັນນີ້ແຕງກວາຍີ່ປຸ່ນ. ພີ່ນ້ອງ ຫົວກຸ້ງ. ລອງກິນເບິ່ງເດີ ຄັນບໍ່ເຄີຍກິນ ແຊບ. ຖ້າເອົາໄປຈືນນີ້ແຊງບໍ່ມັກ ເພາະແຊງບໍ່ມັກນ້ຳມັນ. ສົດໃໝ່ໄຟກະພິບ ແຊບ. ໝຶກໂຕນ້ອຍ ອັນນີ້ໂຕມັນ. ໂອ້ ພີ່ນ້ອງ ແຊບແຮງ. ດຽວໆ ປາດສະຕໍກ່ອນເດີ. ມີດກໍບໍ່ເຂົ້າແໝ ຕັ້ງແຕ່ຊື້ມາບໍ່ເຂົ້າເລີຍ ມີດເຫຼັ້ມນີ້. ຊື້ມາສາມດວງ ມີອັນໜຶ່ງນີ້ແຫຼະບໍ່ເຂົ້າ ປາດຫຍັງກໍບໍ່ເຂົ້າ ເບິ່ງແໝ. ໂອ້ຍ ໄມ່ໄດ້ໃຈເລີຍ. ແລ້ວກໍເວົ້າເຖິງເດີ ຜູ້ໃຈບາບ ອັນຂ້າແມວຂ້ອຍຫັ້ນນະ ເຈົ້າຈື່ໄວ້ເດີ ເຈົ້າຊິບາບຮອດຈັກກີ່ຊາດບໍ່ຮູ້ ເຈົ້າຂ້າແມວ ຮູ້ບໍ່? ບໍ່ດີ ຂ້າແມວນະ ແຕ່ເຈົ້າກໍຕ້ອງບາບ. ໃຈຮ້າຍແຮງ ເຫັນຄລິບແສງຈະເອົາລົງຢູ່ເຟສແມ່ນບໍ່? ແມວແລ່ນຫຼິ້ນຢູ່ ແມວຫາກິນຢູ່ ເອົາໄມ້ໄປຟາດມັນຕາຍ. ບາບໜັກບາບໜ່ວງ. ກິນຍາມໃດກໍບໍ່ເບື່ອກຸ້ງ ແຮງກິນກໍແຮງແຊບ. ພີ່ນ້ອງໃຜມັກກິນສະຕໍຈະຮູ້ວ່າມັນແຊບ. ຫົວປາໝຶກ ອີປູ ອີປູ ປາດ ນ້ຳໄຫຼມານີ້ໝົດ. ໂອ້ ໄຫຼກັບຄືນສູ່ທີ່ເດີມ. ເປືອກມັນຍັງກິນໄດ້ ຖ້າໃຜມັກ ກິນໄດ້ ມັນຈະອອກຝາດໆ. ສະຕໍຕອນນີ້ແພງ ລາຄາມັນແພງ ແຕ່ກໍຢາກ. ຜັກເໝັນ ຂອງມັກ. ປາໝຶກຄຳໂອະໂອະ. ຜັດແຮງ. ຂອງແຊບຢູ່ທີ່ຄົນມັກ. ຖ້າຜູ້ໃດມັກ ຢ່າລືມກົດໄລ ກົດຕິດຕາມ ເປັນກຳລັງໃຈໃຫ້ແສງແດ່ເດີ. ອັນນີ້ກຳລັງເປັນສອງສີ. ເວລາແດດຮ້ອນ ນ້ຳມັນຂອງເຮືອອີ່ຫຍັງທີ່ຢູ່ທະເລ ມັນຈະຍັບຍ້າຍມາ. ເອົາມີດປາດ. ໂອ້ຍ ເຜັດພີ່ນ້ອງ. ພີ່ນ້ອງ ໝຶກທາໂກະ ຫຼືວ່າໝຶກແປດ ໝຶກແປດຂາ. ມັນຈະມີແປດຂາ. ນ້ຳແຈ່ນີ້ແຊບ ກິນກັບຕຳແນວນີ້ແຮງແຊບພີ່ນ້ອງ. ນ້ຳແຈ່ ຫຼືວ່ານ້ຳຊາເດີ. ໂອ້ຍ ເຜັດພີ່ນ້ອງ. ພີ່ນ້ອງ ບໍ່ໄຫວ ເຜັດແຮງ ບໍ່ໄຫວແລ້ວ ໄປແລ້ວເດີ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ໃຫ້ເປັນກຳລັງໃຈໃຫ້ແສງແດ່ເດີ. ຕຶງໆ ບາຍບາຍ ໄປລະ ສະບາຍດີ.